ວັດບໍ່ປຸກສັດທາ ວັດບາງວັດເມື່ອໂຍມໄປວັດແລ້ວ ເຫັນວັດສົກກະປົກ ຫ້ອງນ້ຳກໍບໍ່ສະອາດ ເດີ່ນວັດກໍມີແຕ່ຂີ້ໝາ ສາລາໂຮງທຳກໍມີແຕ່ຫຍັກໃຍ ຫຼືເຫັນພະກໍບໍ່ສັງລວມ ນຸ່ງຫົ່ມກໍບໍ່ລຽບຮ້ອຍ ຫຼືໃນວັດນັ້ນມີໝາຂີ້ຂົບ ເຮັດໃຫ້ຍາດໂຍມບໍ່ຢາກໄປວັດ ໄປກໍທຳໃຫ້ບໍ່ເກີດສັດທາ ທຳໃຫ້ໂຍມເລີກເຂົ້າວັດເລີຍກໍມີ. ອັນນີ້ຄວນວາງໃຈໃຫ້ດີກ່ອນທີ່ເຮົາຈະໄປວັດ. ຄວນພລິກວິກິດໃຫ້ເປັນໂອກາດ ໂດຍຖ້າເຫັນວັດສົກກະປົກກໍຄວນຊ່ອຍທ່ານທຳຄວາມສະອາດ ເຊັ່ນ ຊ່ອຍທາງວັດລ້າງຫ້ອງນ້ຳ ໃນການເຮົາລ້າງ ໃນຂະນະເຮົາລ້າງຫ້ອງນ້ຳ ສ່ວນໜຶ່ງກໍເປັນການລ້າງຈິດໃຈເຮົາໄປໃນຕົວດ້ວຍ. ຄົນທີ່ທຳໄດ້ຕ້ອງເປັນຄົນທີ່ຈິດໃຈດີ, ເປັນການສ້າງບຸນອີກທາງໜຶ່ງ. ກັບໄປເຖິງບ້ານແລ້ວເຮົາກໍຈະມີແຕ່ຄວາມສຸກ, ນຶກເຖິງທີ່ໃດໃຈກໍເປັນສຸກທຸກທີ. ນີ້ເປັນພຽງແຕ່ບາງສ່ວນທີ່ທຳໃຫ້ໂຍມບໍ່ເຂົ້າວັດ, ເຊິ່ງສາເຫດອື່ນກໍມີຢູ່ແດ່, ແລ້ວແຕ່ວ່າແຕ່ລະບຸກຄົນທີ່ຈະເຈີເຈ ເຈີຈະເອະ ຈົນເປັນເຫດໃຫ້ບໍ່ຢາກເຂົ້າວັດອີກເລີຍ. ດັ່ງນັ້ນ ເມື່ອໂຍມມາເຖິງວັດແລ້ວ ລອງມາວັດເບິ່ງວ່າເຮົາມາເຖິງວັດຈິງຫຼືບໍ່ ຫຼືມາເຖິງແຕ່ເປືອກນອກຂອງວັດ. ດັ່ງບົດກອນວ່າ ມາເຖິງວັດ ເຫັນດິນ ແລະ ຕົ້ນໄມ້ ຍັງບໍ່ແມ່ນເຫັນວັດດັ່ງຄຳໝາຍ. ຮູ້ຈັກວັດຕ້ອງຝຶກຫັດທັງໃຈກາຍ ຈຶ່ງຈະໝາຍຮູ້ຊັດເຫັນວັດຈິງ. ມາເຖິງວັດເຫັນດິນ ແລະ ຕົ້ນໄມ້ ຍັງບໍ່ແມ່ນເຫັນວັດດັ່ງຄຳຂານ. ຄັນເຫັນວັດຕ້ອງເຫັນທຳສຳມະຍານ, ເພັ່ງສັງຂານຮູ້ຊັດເຫັນວັດຈິງ. ການວັດຕົນເອງວ່າມາເຖິງວັດຫຼືບໍ່ນັ້ນ ຕ້ອງວັດສາມລະດັບດ້ວຍກັນຄື ວັດກາຍ, ວັດວາຈາ ແລະ ໃຈ. ໜຶ່ງ ວັດກາຍດ້ວຍການຮັກສາສິນທາງກາຍທັງສີ່ຂໍ້ ຄື ເຮົາໄດ້ເວັ້ນຈາກການຂ້າສັດ, ເວັ້ນຈາກການລັກຊັບ, ເວັ້ນຈາກການປະພຶດຜິດໃນກາມ ແລະ ເວັ້ນຈາກການດື່ມສຸລາເມໄລ ແລະ ຂອງມຶນເມົາ ຫຼືຍິ່ງໄປຍິ່ງທຳສິ່ງເຫຼົ່ານີ້ຫຼາຍກວ່າເດີມ. ບາງວັດເປັນວັດປ່າ ມີສັດອາໄສຢູ່ຫຼາຍ, ໂຍມກໍຈະຫຼອນໄປຈັບເອົາມາເປັນອາຫານກໍມີຢູ່ເລື້ອຍໆ. ບາງເທື່ອ ຫຼືໄປວັດແລ້ວແອບໄປລັກຂອງພະ ຫຼືງັດແງະຕູ້ບໍລິຈາກວັດຫຼືບໍ່? ອັນນີ້ເຮົາກໍເຄີຍໄດ້ເຫັນປາກົດຢູ່ໃນເຂດໃນຂ່າວຢູ່ເລື້ອຍໆເໝືອນກັນ ຫຼືແມ່ນແຕ່ເກີບ ຄີຍເສຍມາແລ້ວເໝືອນກັນ ຫຼືໄປວັດແລ້ວໄປແອບມັກພະ ຫຼືໄປຫຼົງມັກແມ່ຊີ ແມ່ນບໍ່? ອັນນີ້ເປັນຕົ້ນເຫດທີ່ຈະກໍ່ໃຫ້ເກີດການຜິດສິນຂໍ້ກາເມໄດ້ເຊັ່ນກັນ ຫຼືໄປວັດແລ້ວເອົາສຸລາໄປດື່ມ ສຸລາໄປດື່ມໃນວັດ. ບາງຄົນເວລາສະມາທານສິນເລີຍບໍ່ສະມາທານສິນຂໍ້ຫ້າກໍມີ. ມາວັດແລ້ວເຮົາຕ້ອງເວັ້ນຈາກການປະພຶດຜິດທາງກາຍ ໂດຍການຮັກສາສິນທາງກາຍທັງສີ່ຂໍ້ນີ້ໃຫ້ໄດ້. ກາຍຂອງເຮົາຈະໄດ້ບໍລິສຸດ. ຂໍ້ສອງ ວັດວາຈາດ້ວຍການຮັກສາສິນຂໍ້ສີ່ ຄືເຮົາໄດ້ເວັ້ນຈາກການເວົ້າບໍ່ຈິງ, ເວົ້າຂີ້ຕົວະ, ເວົ້າຫຼອກລວງ ຫຼືບໍ່? ຫຼືໄປວັດກໍມີແຕ່ຢາກຈະໄປນິນທາວ່າຮ້າຍຄົນອື່ນຢູ່ ຫຼືມັກໂກຫົກຫຼອກລວງຄົນອື່ນຢູ່. ຖ້າເປັນແບບນີ້ ກໍຊື່ວ່າມາຍັງບໍ່ເຖິງວັດ. ວັດໃຈ ຂໍ້ທີສາມ ວັດຈາໃຈເຮົາມັນຢາກໂລບຢາກໄດ້ຂອງຄົນອື່ນ, ໃຈເຮົາຍັງພະຍາຍາມ ໃຈເຮົາພະຍາບາດປອງຮ້າຍ, ພະຍາບາດປອງຮ້າຍ, ອິດສາ ລິດສະຫຍາຄົນອື່ນ, ເຫັນຄົນອື່ນໃສ່ເຄື່ອງປະດັບລາຄາແພງກວ່າ, ໃສ່ສ້ອຍຄໍເສັ້ນໃຫຍ່ກວ່າ, ເຫັນເຂົານັ່ງລົດຄັນໃໝ່ ຫຼື ຍີ່ຫໍ້ດີກວ່າເຮົາ, ເຮົາຍັງອິດສາເຂົາຢູ່ບໍ່? ໃຈເຮົາຍັງເຫັນຜິດຈາກຄອງທຳ, ໄປວັດແລ້ວຮູ້ຈັກຜິດຊອບຊົ່ວດີຫຼືບໍ່? ຫຼືວ່າບຸນຄຸນໂທດຫຼືບໍ່? ນັກປາດຈຶ່ງກ່າວໄວ້ວ່າ ໃຈຈິງເຂົ້າເຖິງພະພຸດ, ໃຈບໍລິສຸດເຂົ້າເຖິງພະທຳ, ໃຈງາມເຂົ້າເຖິງພະສົງ, ໃຈບໍ່ຫຼົງເຂົ້າເຖິງພະນິບພານ. ແລະ ໃນຊີວິດຂອງຄົນເຮົານັ້ນ ເກີດມາທັງທີຕ້ອງພະຍາຍາມທຳໃຫ້ໄດ້ສາມຈົ່ງ ຄື ຈົ່ງມາວັດເອງ, ຢ່າໃຫ້ຄົນອື່ນພາມາ, ຄືພະຍາຍາມຝຶກມາວັດຕັ້ງແຕ່ຍັງມີຊີວິດຢູ່. ເພາະຄົນມາວັດ, ທາງວັດກໍຈະມີຮູບແບບໃຫ້ທຳເຍອະແຍະມາກມາຍ, ມາໃຫ້ທານ, ຮັກສາສິນ, ປະຕິບັດທຳ, ຟັງທຳ ຫຼື ຊ່ອຍເຫຼືອງານວັດຕ່າງໆ, ອັນເປັນການຂົນຂວາຍໃນກິດທີ່ຊອບ. ຢ່າໃຫ້ເຂົາຫາມມາຕອນເຮົາໝົດລົມຫາຍໃຈແລ້ວ, ຕອນນັ້ນມາກໍບໍ່ໄດ້ປະໂຫຍດອັນໃດ. ສອງ, ຈົ່ງໃຫ້ທານເອງ, ຢ່າລໍໃຫ້ພີ່ນ້ອງອຸທິດໃຫ້. ບາງຄົນໄດ້ແຕ່ນັ່ງນ້ອຍໃຈວ່າຕາຍໄປແລ້ວລູກຫຼານຈະທຳບຸນອຸທິດໃຫ້ຫຼືບໍ່ນໍ? ຖ້າເປັນພາກກາງເມືອງສະຫວັນນະເຂດກໍຈະເວົ້າວ່າ ຕາຍແລ້ວຈະໄດ້ກິນເຂົ້າແຈກບໍ່ນໍ? ແທນທີ່ເຮົາຈະລໍຕອນນັ້ນ, ເຮົາກໍພະຍາຍາມທຳເອງຕັ້ງແຕ່ຕອນທີ່ຍັງມີຊີວິດຢູ່. ເພາະໃນຈຸກຳມະວິພັງຄະສູດກໍກ່າວໄວ້ຊັດເຈນວ່າ ເຫດທີ່ຄົນເຮົາເກີດມາແຕກຕ່າງກັນ, ບາງຄົນຈົນແສນຈົນ, ບາງຄົນກໍລວຍຈົນບໍ່ຮູ້ວ່າຈະລວຍໄປຮອດໃສ. ເຫດໃດຈຶ່ງຕ່າງກັນຢ່າງນັ້ນ? ເພາະພະພຸດທະອົງຈຶ່ງບອກວ່າ ທີ່ເປັນເຊັ່ນນັ້ນ ເພາະສ້າງເຫດຕ່າງກັນ. ຄົນທີ່ຈົນແສນຈົນນັ້ນ ເພາະໃນອະດີດບໍ່ເຄີຍໃຫ້ທານ, ບໍ່ເຄີຍແບ່ງປັນຂອງໃຫ້ໃຜເລີຍ. ສ່ວນຄົນທີ່ລວຍນັ້ນ ເພາະໃນອະດີດມັກໃຫ້ທານ, ມັກຊ່ອຍເຫຼືອແບ່ງປັນກັບຄົນອື່ນ, ບໍ່ຂີ້ຕະໜີ່ຂີ້ໜຽວ. ດັ່ງນັ້ນເຮົາມາຮີບທຳເອົາຕັ້ງແຕ່ຕອນມີຊີວິດຢູ່. ຕາຍໄປແລ້ວຈະໄດ້ບໍ່ເສຍໃຈໃນພາຍຫຼັງ. ຊື່ວ່າທຳບຸນອຸທິດໃຫ້ກັບຕົນເອງ. ສາມ, ຈົ່ງສວດມົນໄຫວ້ພະເອງ. ຢ່າລໍໃຫ້ພະເປັນຜູ້ສວດ, ຢ່າລໍໃຫ້ພະເປັນຜູ້ສູດໃຫ້ຟັງ. ເປັນທີ່ໜ້າຊື່ນໃຈວ່າດຽວນີ້ຄົນລາວເຮົາຫັນມາສວດມົນໄຫວ້ພະກັນຫຼາຍຂຶ້ນ, ເຊິ່ງບໍ່ແມ່ນສະເພາະແຕ່ຄົນເຖົ້າເທົ່ານັ້ນ, ແມ່ນແຕ່ເດັກນ້ອຍ ຫຼື ບ່າວສາວໄວກາງຄົນກໍເຫັນມາສູດມົນກັນ. ສ່ວນສູດມົນແລ້ວເຮັດໃຫ້ຈິດໃຈສະບາຍ, ສວດມົນແລ້ວຫາຍຄຽດ, ລືມຄວາມທຸກໄປໄດ້. ສູດມົນແລ້ວທຳໃຫ້ມີສະມາທິຂຶ້ນ, ມີສະມາທິໃນການຮຽນໜັງສື, ຕັດສິນໃຈອັນໃດຕ່າງໆໄດ້ດີຂຶ້ນ. ດັ່ງນັ້ນ ເຮົາມາເລີ່ມຝຶກສູດມົນກັນຕັ້ງແຕ່ຍັງມີຊີວິດຢູ່ດີກວ່າ ແລະ ເຮົາກໍໄດ້ປະໂຫຍດມາກມາຍຈາກການສູດມົນດ້ວຍ. ຢ່າລໍໃຫ້ພະຕ້ອງສູດໃຫ້ຟັງຕາຍແລ້ວ ເລີຍເຖິງຕອນນັ້ນເຮົາກໍຄົງຟັງບໍ່ຮູ້ເລື່ອງແລ້ວ ແລະ ຄົງບໍ່ໄດ້ຮັບປະໂຫຍດອັນໃດຈາກງານສົບຂອງເຮົາ, ນອກຈາກຄົນເປັນເທົ່ານັ້ນທີ່ຈະໄດ້ຟັງ ແລະ ຟັງຮູ້ເລື່ອງ. ອີກເລື່ອງໜຶ່ງທີ່ເຫັນເປັນປະຈັກຄືໂຍມມາວັດແລ້ວກໍມັກນຳສັດລ້ຽງມາປ່ອຍທີ່ວັດ. ຕອນໂຍມລ້ຽງມັນໃໝ່ໆກໍຮັກໃຄ່ເອັນດູມັນດີ, ແຕ່ພໍມັນໃຫຍ່ ເລີ່ມຊັງມັນ ຫຼື ມັນຂະຫຍາຍພັນຫຼາຍຂຶ້ນ ບໍ່ຮູ້ວ່າຈະເອົາໄປໃສ ກໍມັກເອົາມາປ່ອຍທີ່ວັດ ອັນຈະເປັນພາລະຂອງພະ ເຊິ່ງພະພຸດທະເຈົ້າທ່ານກໍບໍ່ຊົງອະນຸຍາດໃຫ້ພະສົງລ້ຽງສັດ ເພາະຈະເປັນປະລິໂພທິ ເຄື່ອງກັງວົນໃຈ ແລະ ອຸປະສັກຕໍ່ການປະຕິບັດທຳ. ອັນເປັນເຄື່ອງເນີນຊ້າຕໍ່ການບັນລຸທຳ ຫຼື ເປັນອຸປະສັກຕໍ່ການທຳໜ້າທີ່ຂອງພະ ຈຶ່ງຝາກເປັນບົດກອນໄວ້ວ່າ ທີ່ວັດນີ້ມີຫຼາຍແລ້ວແມວ ແລະ ໝາ ໂຍມບໍ່ຕ້ອງຈັດຫາມາຖວາຍ ວັດຕ້ອງການອິດຫີນ ດິນ ແລະ ຊາຍ ເງິນກໍໄດ້ ປູນກໍດີ ສີກໍເອົາ.